Nok ye ai ma te ke. ມີດອກຂາຍ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ຖືວ່າມື້ນີ້ກໍເປັນມື້ທຳອິດທີ່ເຮົາພານ້ອງພອຍມາຢູ່ໄຮ່ໃໝ່ເນາະ, ແລ້ວກະສ່ວນນ້ອງແພງນີ້ແມ່ນມາແລ້ວ ມາມື້ນັ້ນແຫຼະ. ແຕ່ວ່າມື້ນີ້ນີ້ ພານ້ອງພອຍອີກມາຢູ່ໄຮ່ໃໝ່ເປັນມື້ທຳອິດເນາະ. ແລ້ວກະສຳລັບມື້ນີ້ແມ່ນເຮົາຊິມາເຮັດຖຽງໄຮ່ຕໍ່ອີກ ເພາະມື້ວານນີ້ເຮົາຕັດໄມ້ໄຜ່ໄມ້ພຸງຮຽບຮ້ອຍ. ມື້ນີ້ເຮົາກະຊິມາແອ້ມທາງນີ້ເລີຍ ສາມຂ້າງນີ້ແຫຼະ. ແລ້ວກະສ່ວນເມຍນີ້ແມ່ນຫາເກັບຟືນເນາະ ເພາະວ່າທາງເທິງຫັ້ນຍັງບໍ່ທັນໄດ້ເຮັດຄືໄຮ່ ເມຍກໍເລີຍເກັບໄວ້ໂຮມໄວ້ໄມ້ຫັ້ນ ແລ້ວກໍເອົາມາເຮັດຟືນ ເອົາມາກອງໄວ້ຢູ່ຕາລາງນີ້ແຫຼະ. ບາງທີມື້ເຮົາສັກເຂົ້າໄຮ່ ບາງທີເຮົາຊິມານອນເນາະ ມານອນໄຮ່ນີ້ແຫຼະ ສັກເຂົ້າໄຮ່ ກໍເລີຍເຮົາຕ້ອງໄດ້ຕຽມໄວ້ຟືນໄຟຫຍັງ ເຮົາກໍຊິແອ້ມໄວ້ເລີຍ ບ່ອນເຮົາຊິນອນຊິຢູ່ນີ້ແຫຼະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ອັນນີ້ໄມ້ພຸງທີ່ເຮົາແບກໃໝ່ໂຕນີ້ນີ້ ໂຕມື້ວານນີ້ແມ່ນນີ້ພີ່ນ້ອງເນາະ ເຮົາປູໄວ້ ລຽນໄວ້ນີ້ ແລ້ວເຮົາຊິມາແອ້ມເລີຍກັບນ້ອງພອຍນີ້ແຫຼະ ຢູ່ຖຽງໄຮ່. ສ່ວນເມຍນີ້ແມ່ນຫາເກັບໄມ້ ຫາເຮັດຖືໄຮ່ ແລ້ວກະເອົາຟືນມາກອງຢູ່ກະລາງຖຽງເລີຍເນາະພີ່ນ້ອງເນາະ. ຂ້ອຍກັບນ້ອງພອຍນີ້ຊິໄດ້ຢູ່ຖຽງແອ້ມ ພາແອ້ມນີ້ແຫຼະ. ເມຍຈະຂຶ້ນໄປເຮັດຖືໄຮ່ເລີຍ ທາງເທິງພຸ້ນພີ່ນ້ອງ ຍັງບໍ່ທັນເຮັດມື້ນັ້ນນະ. ວັນນີ້ເຮົາຊິເລີ່ມເຮັດເລີຍພີ່ນ້ອງເນາະ ຊິແອ້ມເລີຍນະ. ຕັດໄມ້ອີ່ຫຍັງຕອກກ່ອນເນາະ. ອັນນີ້ເຮົາຊິເລົາໄມ້ເນາະ ໄມ້ແໜບ ເຮົາຊິແອ້ມພານີ້ ບ່ອນເຮົາຊິຕອກໃສ່ເຫຼັກຕະປູເນາະ. ເບື້ອງນີ້ກະສຳເລັດລຽບຮ້ອຍເນາະ ຟາກເບື້ອງນີ້ເນາະ ເຮົາແອ້ມ ນີ້ ເຮົາແອ້ມກະແນວນີ້ແຫຼະພີ່ນ້ອງເນາະ ສຳເລັດລຽບຮ້ອຍເບື້ອງນີ້ ເຮົາຈະມາຕໍ່ອີກຟາກເບື້ອງລຸ່ມຫັ້ນເນາະ. ອັນນີ້ເມຍຈະຂົນຟືນມາກອງໄວ້ຢູ່ກະລາງເລີຍ. ກອງໄວ້ເລີຍນະພີ່ນ້ອງເນາະ ສະບາຍ. ເວລາຍາມຝົນ ເຮົາກໍສາມາດເອົາມາດັງຈາກນີ້ແຫຼະ ເອົາມາຕໍ່ຈາກນີ້ໄປ. ເຮົາຕ້ອງຕອກຕະປູໄວ້ ໄມ້ເຮົາຈະໜີບອອກແອບ. ບັດນີ້ເຮົາກໍຊິເລີ່ມແອ້ມທາງນີ້ເລີຍເນາະພີ່ນ້ອງເນາະ. ລຽບຮ້ອຍ ເມຍກອງໄວ້ຟືນນີ້ ມື້ໜ້າມື້ເນີອີກເນາະ ເມຍຈະຂົນຕໍ່ອີກ. ສຳລັບຂ້າງເບື້ອງນີ້ນີ້ແມ່ນເຮົາຈະຈົ່ງໄວ້ສ່ຳນີ້ແຫຼະນີ້ ໃຫ້ເປັນປ່ອງແບບນີ້ແຫຼະ ສະບາຍ ເວລາເຮົາເອົາຜ້າຫົ່ມປະປົກອີ່ຫຍັງ ເຮົາກະສາມາດຫ້ອຍໄວ້ທາງນີ້ແຫຼະ ບ່ອນຮູນີ້. ຖ້າວ່າເຮັດແບບນີ້ເບິດນີ້ ບໍ່ມີບ່ອນໄວ້ ບ່ອນຫ້ອຍເສື້ອຜ້າ ຫຼືວ່າຜ້າຫົ່ມອີ່ຫຍັງເນາະ ເຮົາກະເຮັດແບບນີ້ແຫຼະ ປ່ອງໄວ້. ໜຶ່ງມາກະເຮັດໃຫ້ລົມມັນຈະເຂົ້າທາງນີ້ອີກເນາະ ຖ້າວ່າເຮົາບໍ່ຈົ່ງໄວ້ມັນເອົ້າອີກເນາະ. ຖືວ່າລຽບຮ້ອຍເນາະ ເຫຼືອອີກຟາກເບື້ອງນີ້ອີກເນາະ ສຸດທ້າຍເນາະ ເຮົາຊິແອ້ມທາງນີ້ເນາະ ແລ້ວກະນີ້ ປະຕູກໍແມ່ນທາງນີ້ແຫຼະ ທາງເຂົ້າທາງນີ້ທາງພຸ້ນເນາະ. ສຳເລັດລຽບຮ້ອຍພີ່ນ້ອງເນາະ ຖຽງຂອງເຮົາ ແຕ່ວ່າໄມ້ທຸງຂອງເຮົານີ້ຍັງເຫຼືອຫຼາຍ. ອາບນ້ຳພີ່ນ້ອງ ຮ້ອນແຮງ. ສຳເລັດ ເຮົາແອ້ມຖຽງໄຮ່ຂອງເຮົາກະອາບນ້ຳອາບທ່າແລ້ວ ຈຶ່ງມາເຮັດກິນເຮັດຢາກ. ເຢັນສະບາຍພີ່ນ້ອງ ອາບນ້ຳ. ອັນນີ້ເມຍຈະປັບທາງໄປມາຕັດຕໍໄມ້ໃຫ້ສະດວກເວລາເຮົາຍ່າງພີ່ນ້ອງເນາະ. ນ້ອງພອຍນີ້ອາບນ້ຳຕະຫຼອດ ຊ່ວງຮ້ອນແບບນີ້ນີ້ອາບນ້ຳຕະຫຼອດ. ເຮົາຊິເອົາປີກ້ວຍປ່ານີ້ພີ່ນ້ອງເນາະ ເຮົາເກັບຢູ່ແຄມໄຮ່ເມື່ອກີ້ແຫຼະ ປີກ້ວຍປ່າ ເຮົາຊິແກງໃສ່ປານີ້ເນາະພີ່ນ້ອງເນາະ. ອັນນີ້ແມ່ນປາທີ່ເຮົາໄປເອົາຈາກຫວຽດນາມມື້ນັ້ນແຫຼະນີ້ ໂຕນີ້ ຊິລອງເອົາມາແກງໃສ່ປານີ້. ບ່າວຍືງຫາກະກິນແຫຼະ ບໍ່ເຄີຍກິນ ຫາມື້ນີ້ແຫຼະ ລອງກິນປານີ້ເນາະພີ່ນ້ອງເນາະ. ຊິຊອຍປີກ້ວຍປ່ານີ້ ຊິແກງເອົາ. ມີໝາກແຂ້ງ ນ້ອງພອຍລ້າງໝາກແຂ້ງ. ເຮົາຈະບິເລີຍເນາະ ບິແຊ່ໃສ່ນ້ຳພີ່ນ້ອງເນາະ ເພາະວ່າມັນເຄັມເກືອເນາະ ປານີ້ເຄັມເກືອ. ເວລາເຮົາປຸງແຕ່ງຈັກໜ້ອຍ ເຮົາຈະບໍ່ໄດ້ໃສ່ເກືອເລີຍນະພີ່ນ້ອງ. ຕອນນີ້ນ້ຳທີ່ເຮົາຕົ້ມກະຟົດແລ້ວ ບາດນີ້ເມຍຊິເລີ່ມປຸງເລີຍເນາະ. ນີ້ ໃສ່ຫົວສີໄຄ ຫົວສີໄຄ ແລ້ວກະໃສ່ພິກພີ່ນ້ອງເນາະ ພິກພີ່ນ້ອງ ພິກ ກະທຽມ ໝາກແຄນ ເຮົາຕຳມາຈາກບ້ານແຫຼະ. ໃສ່ຜົງນົວ ເກືອນີ້ແມ່ນເຮົາບໍ່ໃສ່ເກືອ ແລ້ວກໍໃສ່ປາຂອງເຮົາເລີຍ ເພາະວ່າໃນປາຫັ້ນມັນເຄັມເກືອແລ້ວເນາະ. ນີ້ ເຮົາຈະບິເອົາແຕ່ເນື້ອມັນ ກະດູກກາງອີ່ຫຍັງເຮົາກະເອົາອອກເບິດ. ນົກອີອາດມາແຕ່ແກງ. ດອງຕັງໄງ ດອກໄມ້ ເອັມ ຢາ ນ້ອງພອຍນີ້ກິນກ່ອນ ກິນໝີ່ ຫິວແຮງ ເຢີຊ້ຳໃສ່ ເມຍຈະໃສ່ປີກ້ວຍປ່າພີ່ນ້ອງເນາະ ເອົາໄວ້ໝາກເລັ່ນຢູ່ຫັ້ນ ໃສ່ເລີຍນະ. ຊອຍຫອມເປ ຫອມເປ ກິນ ນ້ອງພອຍ. ແກງປີກ້ວຍປ່າພີ່ນ້ອງ ໃສ່ປາ ເຮົາບໍ່ຮູ້ວ່າເຂົາເອີ້ນປາຫຍັງພີ່ນ້ອງເນາະ ປາເຄັມບໍ່ເຂົາເອີ້ນບໍ່. ນ້ອງພອຍນີ້ຫິວນອນແລ້ວ ຢາກນອນບໍ່ນ້ອງພອຍ? ນອນ ຄັນຢາກນອນກໍນອນ. ເຮົາແອບລຽບຮ້ອຍແລ້ວ ຖຽງຂອງເຮົານີ້ ນອນສະບາຍບັດນີ້. ສຸດທ້າຍນີ້ໃສ່ໝາກເລັ່ນພີ່ນ້ອງເນາະ. ສຸກລຽບຮ້ອຍພີ່ນ້ອງເນາະ. ປົງແລ້ວກໍມາຕັກໃສ່ຖ້ວຍເລີຍ. ນ້ອງພອຍນອນແລ້ວບາດນີ້ ບໍ່ໄດ້ກິນເຂົ້ານຳກັນແລ້ວ ນ້ອງພອຍນີ້ຫິວນອນ. ສົດນ້ຳຈວດຈາດແຫຼະ ແກງແບບນີ້ພີ່ນ້ອງ ຫຼາຍເຕີບແຫຼະແກງຂອງເຮົານີ້. ເອົາ ເທນ້ຳບາດນີ້. ໄດ້ແລ້ວ. ລຽບຮ້ອຍພີ່ນ້ອງ. ລຸກ ລຸກ ນ້ອງພອຍ ລຸກກິນເຂົ້າ ລຸກ. ລຽບຮ້ອຍແລ້ວ ອາຫານຂອງເຮົາ. ເອີຍ ປລ່ອຍທັບເອນາໂຕ ແຈ່ວໜ້ອຍໜຶ່ງພີ່ນ້ອງເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແກງປາເຄັມບໍ່ເຂົາເອີ້ນ ແລ້ວກະໃສ່ປີກ້ວຍປ່າເນາະ ແລ້ວກະມີແຈ່ວ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ນ້ອງພອຍກະລຸກຄືກັນ ລຸກກິນເຂົ້າ. ຈ້າ ຈ້າ. ຈະໄປເຕົ້າ ໄປບັງແຈ່ວກໍອື່ນ ເນາະ ເຕົ້ານະຫາດ ຈະອາໄອເປັນລົມ ຢູ່ນັ້ນຢູ່ໃບ ຈະແກະມັນເຕົ້າອາຫານ ແບບຢ່າງລະກັນຈຸກບາໂນອານ ວ່າ ແຈ່ວ ກິນເຂົ້າຢູ່ໄຮ່ໃໝ່ ບໍ່ແມ່ນ ແມ່ນລະ ໄຮ່ໃໝ່ ແລ້ວກະຖຽງໄຮ່ໃໝ່. ນ້ອງພອຍກະມື້ແລກ ມື້ທຳອິດ ມາຢູ່ໄຮ່ໃໝ່ ຢູ່ຖຽງໄຮ່ໃໝ່ ຖືວ່າສຳເລັດ ເຮົາແອບ ເຮົາມີໂອກາດກະຊິສັກເຂົ້າໄຮ່ ເຮົາກະຊິມານອນ. ຄ່ອຍໆກິນ ຄ່ອຍໆກິນນ້ອງພອຍ ມັນຮ້ອນ. ກິນນ້ຳ ເອີ ກິນນ້ຳ. ໜັງຈະຫັກ ຫັກ ເອີ້ນຫົດ ຫົດ ນະ ເອີ້ນຫົດ ຫົດ. ນີ້ມັນໄຂ່ພີ່ນ້ອງ ໄຂ່ ໄຂ່ປາ. ດຽວ ເດີ. ເອົາ ເຂົ້າ ຕ້ອງເລີນ ເປົ່າ ເປົ່າ ມັນຮ້ອນເນາະ. ໂອ້ຍ. ສົດນ້ຳນີ້ມີແຮງພີ່ນ້ອງ ອາກາດຮ້ອນໆແບບນີ້ ຕ້ອງກິນແນວມີນ້ຳ ມັນຈຶ່ງຄັກເນາະ. ເອັມຈະມາ.